ໃນອະດີດ ເວລາທີ່ຂ້າພະເຈົ້າເປັນລັດຖະມົນຕີກະຊວງອຸດສາຫະກຳການຄ້າ ກໍຖືກທາງລັດຖະບານແຕ່ງຕັ້ງໃຫ້ເປັນໜຶ່ງໃນສະມາຊິກຂອງຄະນະຮັບຜິດຊອບການສ້າງຕັ້ງເຂດສາມຫຼ່ຽມຄຳນີ້. ຍ້ອນນັ້ນ ເວລາທີ່ກັບມາຢ້ຽມຢາມແຕ່ລະເທື່ອ ທີ່ມີໂອກາດໄດ້ມາຢ້ຽມຢາມ ກໍຄືຄັ້ງນີ້ຄືກັນ. ຂ້າພະເຈົ້າກໍເອົາໃຈໃສ່ຈົດຈ່ອຕິດຕາມການພັດທະນາຂອງເຂດນີ້ຢ່າງໜ້າສົນໃຈ ແລະ ໃນເທື່ອນີ້ ພາຍຫຼັງທີ່ກັບມາຢ້ຽມຢາມໃນເທື່ອນີ້ນີ້ ຮູ້ສຶກວ່າແຜນການການພັດທະນາເຂດສາມຫຼ່ຽມຄຳທີ່ພວກເຮົາໄດ້ວາງໄວ້ ໂດຍສະເພາະແມ່ນຈິດໃຈຄວາມຕັ້ງໝັ້ນຂອງລັດຖະບານລາວ ຢາກສ້າງເຂດເສດຖະກິດສາມຫຼ່ຽມຄຳນີ້ນະ ຕາມທີ່ພວກເຮົາເຄີຍຄາດກັນໄວ້ແຕ່ເກົ່າຫັ້ນ ດຽວນີ້ນະ ປາກົດວ່າມັນເປັນຮູບປະທຳແລ້ວ ແລະ ມັນເປັນສິ່ງທີ່ໜ້າປະທັບໃຈຫຼາຍ. ແນ່ນອນວ່າໃນໄລຍະຜ່ານມາ 18 ປີຜ່ານມານະ ການກໍ່ສ້າງກໍເປັນກ້າວໆມາ, ບາງໄລຍະກໍຖືວ່າມັນກໍບໍ່ທັນສຳເລັດ, ບາງໄລຍະມັນກໍຄ່ອຍຊັກຊ້າ, ບາງໄລຍະກໍມີອັນທີ່ມັດພັດທະນາໃໝ່. ແຕ່ມາປັດຈຸບັນນີ້ຖືວ່າບັນດາໂຄງການທີ່ໄດ້ມີໃນແຜນຫັ້ນນະ ມັນກາຍເປັນຈິງໝົດ. ຍົກຕົວຢ່າງ ເວລາພວກຂ້າພະເຈົ້າໄດ້ປຶກສາກັນວ່າຈະມີສະໜາມບິນສາກົນ ບໍ່ເຄີຍຄິດວ່າມັນຈະເກີດໄວປານນີ້. ພວກຂ້າພະເຈົ້າດຽວນີ້ນີ້ມາແຂວງບໍ່ແກ້ວ ມາເຂດສາມຫຼ່ຽມຄຳນີ້ ມັນຂີ່ຍົນມາແລ້ວ ກໍຖືວ່າສຳເລັດແລ້ວ. ດັ່ງນັ້ນ ຮູ້ສຶກວ່າປະທັບໃຈຫຼາຍ. ອັນນີ້ກໍຂໍຢາກສະຫຼຸບວ່າມານີ້ແມ່ນດ້ວຍຄວາມພໍອົກພໍໃຈທີ່ສຸດ ໄດ້ມາຢ້ຽມຢາມເຂດໃນໄລຍະນີ້. ຂ້າພະເຈົ້າຕິດຕາມເບິ່ງນີ້ ການພັດທະນາສາມຫຼ່ຽມຄຳນີ້ແມ່ນຄວາມມານະບຸກບືນຂອງທັງສອງພາກສ່ວນ. ພາກສ່ວນໜຶ່ງແມ່ນຝ່າຍລັດຖະບານ ໄດ້ພະຍາຍາມສ້າງຄວາມສະດວກເອື້ອອຳນວຍທຸກສິ່ງທຸກຢ່າງ ເພື່ອເປັນເງື່ອນໄຂໃຫ້ແກ່ຜູ້ລົງທຶນ. ພາກສ່ວນທີສອງແມ່ນຜູ້ລົງທຶນກໍຕັດສິນໃຈໃນການມຸ່ງໝັ້ນຢາກມາພັດທະນາ. ຍ້ອນນັ້ນ ທັງສອງພາກສ່ວນນີ້ໄດ້ມີການປຶກສາຫາລື ໄດ້ມີການປະສານສົມທົບຊຶ່ງກັນແລະກັນ ເພື່ອເຮັດແນວໃດໃຫ້ໂຄງການນີ້ດຳເນີນຄືບໜ້າໄປ. ແນ່ນອນວ່າໃນໄລຍະທີ່ດຳເນີນກິດຈະການອາດຈະມີຫຼາຍຂໍ້ຫຍຸ້ງຍາກ ອາດຈະບໍ່ທັນສະດວກໝົດ ກະອາດຈະມີຜົນກະທົບຫຼາຍ, ແຕ່ວ່າຜ່ານການປະຕິບັດມາໄລຍະ 18 ປີນີ້ນະ ລະບຽບການ ການຄຸ້ມຄອງກໍດີ, ບັນດານະໂຍບາຍຕ່າງໆເພື່ອສົ່ງເສີມກໍດີ ແລະ ທັງການຈັດຕັ້ງປະຕິບັດພາຍໃນການຄຸ້ມຄອງເຂດນີ້ກໍດີ ກໍມີການປັບປຸງບູລະນະ ເຮັດແນວໃດໃຫ້ເຂດນີ້ນີ້ນະ ກາຍເປັນເຂດທີ່ສົມກັບພວກເຮົາຢາກໄດ້ ຢາກພັດທະນາ, ໝາຍວ່າໃຫ້ກາຍເປັນເຂດເສດຖະກິດພິເສດທີ່ໂດດເດັ່ນໃນເມືອງລາວ ກໍຄືໃນຂົງເຂດ, ອາດຈະບາງເທື່ອໃນໂລກກໍມີ. ປັດໄຈທີ່ເຂດນີ້ໄດ້ເກີດຂຶ້ນມາ ກ່ອນອື່ນໝົດຕ້ອງເວົ້າວ່ານະໂຍບາຍຂອງລັດຖະບານ. ລັດຖະບານນີ້ມີຄວາມມຸ່ງໝັ້ນແທ້ ຢາກພັດທະນາເຂດນີ້. ຖ້າເວົ້າວ່າເຂດນີ້ແຕ່ເກົ່າມັນແມ່ນເຂດຫຍັງ? ແມ່ນເຂດຫ່າງໄກສອກຫຼີກ. ເວົ້າບໍ່ໝົດຊະ, ຄັນເວົ້າວ່າຮ້າຍໄປກວ່າຫັ້ນ ກໍຍັງເປັນເຂດຈຸດສຸມຂອງທີ່ໂລກກ່າວປະນາມວ່າແມ່ນເຂດນີ້ແມ່ນເຂດຜະລິດຢາບ້າ, ຝິ່ນ, ເຮໂຣອິນ. ແຕ່ວ່າຫາກມາຮອດມື້ນີ້ນີ້ ຂໍເວົ້າຄວາມຈິງວ່າພວກເຮົາມາຮອດປັດຈຸບັນນີ້ ບໍ່ໝາຍວ່າເຂດນີ້ບໍ່ມີ, ແຕ່ມັນບໍ່ແມ່ນເຂດນີ້ເປັນເຂດເປັນແຫຼ່ງມົ້ວສຸມ ຫຼືວ່າເປັນເຂດຜະລິດອີກແລ້ວ. ມັນບໍ່ແມ່ນ, ແມ່ນເຂດທີ່ພວກເຮົາປັດເປົ່າມັນອອກເທົ່າທີ່ພວກເຮົາເຮັດໄດ້. ທີ່ພວກເຮົາເວົ້າກັນດຽວນີ້ກໍເຫັນແລ້ວເດ້. ແມ່ນຄວາມມຸ່ງໝັ້ນແທ້ໆຂອງລັດຖະບານເພື່ອແກ້ໄຂບັນຫານີ້. ດັ່ງນັ້ນ ອັນທີໜຶ່ງແມ່ນຈາກລັດຖະບານເອງ, ແມ່ນລັດຖະບານກໍພະຍາຍາມແກ້ທີ່ສຸດ ເພື່ອເຮັດໃຫ້ເຂດນີ້ກາຍເປັນເຂດທີ່ສະຫງົບ, ມີສະຖຽນລະພາບທາງດ້ານການເມືອງ ກໍຄືການພັດທະນາເສດຖະກິດ. ອັນທີສອງແມ່ນຜູ້ລົງທຶນ. ຕ້ອງເຂົ້າໃຈວ່າຜູ້ລົງທຶນນີ້ແມ່ນຄວາມຕັ້ງໃຈຂອງເຂົາ ແມ່ນມາພັດທະນາເພື່ອພັດທະນາອີ່ຫຼີ. ບໍ່ໝາຍວ່າເຂົາມາສ້າງເລື່ອງ ມາເພີ່ມເລື່ອງເຮັດໃຫ້ຄວາມວຸ່ນວາຍຫຍຸ້ງຍາກ ທີ່ພວກເຮົາເຄີຍໄດ້ຍິນກັນ ອາດຈະເປັນໄປໄດ້ວ່າມີເລື່ອງນັ້ນເລື່ອງນີ້. ອັນນັ້ນແມ່ນສິ່ງທີ່ມັນເກີດມາໃນຕົວມັນເອງ, ມັນບໍ່ແມ່ນຄວາມເຈດຕະນາຂອງຜູ້ມາລົງທຶນສ້າງໃຫ້ມັນເກີດ ຫຼືວ່າລັດຖະບານປ່ອຍວາງມັນໃຫ້ມັນເກີດ. ຍ້ອນນັ້ນ ອັນທີ່ຄວາມມຸ່ງໝັ້ນທັງສອງຝ່າຍນີ້ແຫຼະ ທີ່ຂ້າພະເຈົ້າຢາກເນັ້ນວ່າທັງສອງຝ່າຍຕ້ອງຮ່ວມມືກັນອີ່ຫຼີ. ໂຕນີ້ແມ່ນບັນຫາໜຶ່ງທີ່ຂ້າພະເຈົ້າຢາກວິແບ່ງແບ່ງປັນເນາະ ຕໍ່ບັນດາທ່ານຜູ້ຊົມ ຫຼືວ່າຜູ້ໃດທີ່ສົນໃຈກ່ຽວກັບບັນຫາຂອງເຂດສາມຫຼ່ຽມຄຳນີ້. ມື້ນີ້ນີ້ນະ ສາມຫຼ່ຽມຄຳນີ້ ຖ້າພວກເຮົາເວົ້າວ່າແມ່ນເຂດສາມຫຼ່ຽມຄຳນີ້ ຄຳໜຶ່ງທີ່ທຸກຄົນເຂົ້າໃຈວ່າແມ່ນກາສິໂນເນາະ. ກາສິໂນນີ້ພຽງແຕ່ເປັນຈຸດເລີ່ມຂອງການພັດທະນາເຂດນີ້. ຖ້າພວກທ່ານມາເບິ່ງດຽວນີ້ນະ ກາສິໂນແມ່ນຕຶກດຽວເທົ່ານັ້ນ. ເປັນຈຸດທີ່ ຂະຫຍາຍ ຫຼືວ່າດຶງດູດເອົາຄວາມສົນໃຈຂອງຜູ້ລົງທຶນ. ເຂດນີ້ເປັນເຂດທີ່ສ້າງເສດຖະກິດ, ສ້າງລາຍຮັບວ່ອງໄວມະຫາສານ, ຈຶ່ງດຶງດູດໃຫ້ນັກລົງທຶນຜູ້ສົນໃຈຢາກເຂົ້າມາ ມາຫຼາຍແທ້ໆ. ຕຶກຫໍໂຮງດຽວນີ້ບໍ່ຮູ້ຊິນັບວ່າມັນມີຫຼາຍປານໃດແລ້ວ. ແຕ່ກີ້ພວກເຮົາຍັງນັບຕົວເລກໜຶ່ງ ສອງ ສາມເນາະ, ດຽວນີ້ມັນເປັນຮ້ອຍ, ກັນບໍ່ຮູ້ວ່າຫຼາຍຮ້ອຍຫຼັງ, ຕຶກທີ່ສູງໃຫຍ່. ຂໍໃຫ້ທຸກຄົນມາເບິ່ງແດ່, ອັນນີ້ຢາກແບ່ງປັນ. ເຂດການລົງທຶນຄືແນວນີ້ນີ້ ມັນແມ່ນການພັດທະນາລາຍໄດ້. ຈາກການພັດທະນາລາຍໄດ້ນີ້ ຜູ້ທີ່ມາດຳເນີນທຸລະກິດທາງຖືກເນາະ, ທາງຖືກ, ຖືກຕ້ອງຕາມລະບຽບກົດໝາຍ ກໍຫຼາຍແທ້ໆ ມາເປັນແສນ. ແຕ່ໃນຈຳນວນນັ້ນ ຫຼີກບໍ່ໄດ້ຜູ້ທີ່ມາເຮັດທາງຜິດ, ເພາະມັນກໍແມ່ນສວຍໂອກາດສ້າງລາຍຮັບຈາກເສດຖະກິດໂຕນີ້ນີ້. ມັນຈຶ່ງບໍ່ໜີໄດ້, ຈຶ່ງທີ່ເຮົາເຄີຍເຫັນວ່າມີກໍລະນີນັ້ນກໍລະນີນີ້, ເຫດການນັ້ນເຫດການນີ້ ໄດ້ຈັບຄົນບໍ, ມີຄົນສວຍໂອກາດນັ້ນໆນີ້ໆ, ເລື່ອງນັ້ນເລື່ອງນີ້ບໍ່ດີເກີດຂຶ້ນມາ. ອັນນີ້ກໍຂໍເວົ້າຄວາມຈິງນະ, ອັນນີ້ແມ່ນເງົາຕາມຕົວຂອງການພັດທະນາເສດຖະກິດ, ບໍ່ວ່າຢູ່ໃສ, ບໍ່ແມ່ນແຕ່ຢູ່ໃນສາມຫຼ່ຽມຄຳເຮົານີ້, ທົ່ວໂລກ ການພັດທະນາເສດຖະກິດຢູ່ບ່ອນໃດດີກໍຫາກມີເບື້ອງຫຼັງເບື້ອງໜ້າຂອງມັນ. ດັ່ງນັ້ນ ເຮົາຢ່າຊິເອົາຕົວນັ້ນມາເພື່ອຈຳກັດການພັດທະນາຂອງເຮົາ. ເຮົາຕ້ອງເອົາຕົວນັ້ນມາເພື່ອແກ້ໄຂ ແລະ ສືບຕໍ່ພັດທະນາ. ດັ່ງນັ້ນ ຂໍເຊີນຊວນເນາະ ຜູ້ທີ່ສົນໃຈຫັ້ນໃຫ້ມາຢ້ຽມຢາມ ມາເບິ່ງຕົວຈິງແດ່ ເຂດເສດຖະກິດພິເສດເຮົາແມ່ນແນວໃດ. ອັນນັ້ນ ຂ້າພະເຈົ້າຢາກເວົ້າວ່າ ໂຄງການລັດຖະບານໄດ້ລິເລີ່ມຮັບຮອງ 18 ປີກ່ອນ, ປັດຈຸບັນນີ້ເປັນຮູບເປັນຮ່າງແລ້ວ, ເປັນຕົນເປັນໂຕແລ້ວ. ຫຼາຍປະເທດເນາະ ກໍຍັງບໍ່ທັນຢາກເຂົ້າໃຈບັນຫານີ້, ຢາກເວົ້າວ່າບັນຫານີ້ມັນເຂດນີ້ ມັນເຂດທີ່ຕ້ອງຫ້າມ ຫວງຫ້າມ ບໍ່ຢາກໃຫ້ເຂົ້າໄປ, ມີບັນຫານັ້ນບັນຫານີ້. ຂ້າພະເຈົ້າວ່າໂຕນີ້ພວກເຮົາຄົນລາວເຮົານີ້ມາເບິ່ງກ່ອນ, ຢ່າຊິຟ້າວເຊື່ອເຂົາເວົ້າ, ເລື່ອງເຂົາຫັ້ນເລື່ອງເຂົາຊະ. ແຕ່ຄົນລາວເຮົານີ້ຄວນມາທ່ຽວ ມາຊົມ ມາເບິ່ງ, ແລ້ວພວກເຮົາຈຶ່ງຊິເຫັນວ່າ ໂອ້ ນີ້ຄືບາດກ້າວທີ່ຕັດສິນໃຈຖືກຕ້ອງຂອງພັກ ແລະ ລັດຖະບານເຮົາໃນເມື່ອກ່ອນ. ພ້ອມກັບຄວາມພໍໃຈທີ່ເຫັນວ່າມີການພັດທະນານັ້ນ, ກໍດີໃຈອີກອັນໜຶ່ງວ່າລັດຖະບານຕັດສິນໃຈແກ້ໄຂບັນຫາຫຍໍ້ທໍ້ທີ່ເກີດຂຶ້ນໃນເຂດນີ້ຢ່າງເອົາຈິງເອົາຈັງ. ມາຮອດປັດຈຸບັນນີ້ ຮູ້ສຶກວ່າບັນດາບັນຫາໂຕນີ້ຢູ່ໃນເຂດນີ້ບໍ່ເວົ້າເຖິງແລ້ວ, ບໍ່ຢາກມີແລ້ວ. ໝາຍວ່າຖືກວ່າກວາດລ້າງສົມຄວນແລ້ວ, ຈຶ່ງເຮັດໃຫ້ສະພາບສະຫງົບທີ່ສຸດຢູ່ໃນເຂດນີ້, ບໍ່ມີອັນໃດທີ່ເຮັດໃຫ້ກະທົບກະເທືອນ. ຜູ້ຄົນທີ່ເຂົ້າມານີ້ມີລັກສະນະຢ້ານກົວບໍ່ ຫຼືວ່າຈົງຈຽມບໍ່, ຈະບໍ່ມີແລ້ວ. ມີແຕ່ຄວາມເປັນລະບຽບຮຽບຮ້ອຍ. ນອກຈາກຂ້າພະເຈົ້າມາມີຄວາມພໍໃຈ, ກໍຢາກແບ່ງບິແບ່ງໃຫ້ຫຼາຍຄົນໄດ້ຮູ້ໄດ້ເຫັນ ແລະ ໄດ້ເຂົ້າໃຈເຖິງບັນຫານີ້ໃຫ້ຖືກຕ້ອງ. ຂໍຂອບໃຈຫຼາຍໆ.